ຈົ້າ ເບິ່ງແມ້ທ່ານຜູ້ຊົມ ຄວາມວ່າຜົນສຳເລັດນີ້ຖືວ່າເປັນຂັ້ນພື້ນຖານເທົ່ານັ້ນຂອງບໍລິສັດທາງລົດໄຟລາວຈີນ. ນັບມື້ນັບທີ່ວ່າມີຜູ້ຄົນນີ້ເດີນທາງຜ່ານເສັ້ນທາງລົດໄຟລາວຈີນນີ້ເພີ່ມຂຶ້ນຢ່າງຕໍ່ເນື່ອງ. ມັນເຫັນໄດ້ເຖິງຂະບວນລົດໄຟແຕ່ທຳອິດ ມີຂະບວນລ້ານຊ້າງ, ຂະບວນແຄນລາວ ຫຍັງຕ່າງໆ, ແຕ່ວ່າເພິ່ນກໍມາໃສ່ເປັນຂະບວນລ້ານຊ້າງນີ້ເນາະເຈົ້າ. ແລະ ນອກຈາກນັ້ນກໍມີຖ້ຽວເສີມເຂົ້າມາໃສ່ອີກ ກໍຄືຂະບວນລົດໄຟທຳມະດາ ທີ່ເຮົາເອີ້ນວ່າລົດໄຟທຳມະດາຫັ້ນແຫຼະ. ຄັນວ່າລົດໄຟຄວາມໄວສູງ ຄົນລາວເຮົາມັກຈະເອີ້ນວ່າຂະບວນລ້ານຊ້າງ ຫຼືວ່າຂະບວນ EMU ຂະບວນລົດໄຟດ່ວນ ກໍປະມານນີ້ເຈົ້າທ່ານຜູ້ຊົມ. ນີ້ຖືວ່າມັນຍັງບໍ່ທັນຕອບໂຈດໄດ້ເທົ່າທີ່ຄວນ ເນື່ອງຈາກວ່າຜູ້ໂດຍສານນີ້ຫຼາຍອີ່ຫຼີ ຫຼາຍເກີນຄາດແທ້ໆ. ສະນັ້ນນີ້ເພິ່ນຈຶ່ງໄດ້ເຫັນໄດ້ເຖິງຄວາມຈຳເປັນ ກໍຄືເພິ່ນໄດ້ເພີ່ມຂະບວນລ້ານຊ້າງມາອີກໜຶ່ງຂະບວນ. ຟັງບໍ່ຜິດເຈົ້າທ່ານຜູ້ຊົມ, ເພິ່ນໄດ້ເພີ່ມຂະບວນລ້ານຊ້າງເຂົ້າມາອີກໜຶ່ງຂະບວນ. ໂດຍໃນວັນທີ 13 ມິຖຸນານີ້ ທາງລົດໄຟລາວຈີນເປີດເຜີຍຂະບວນລົດໄຟ EMU CR 200J ຂອງທາງຂະບວນລ້ານຊ້າງ, ເຊິ່ງວ່າເປັນຂະບວນທີ 5 ຂອງທາງລົດໄຟລາວຈີນ ທີ່ໄດ້ເດີນທາງໄປຮອດປະເທດລາວຢ່າງສະດວກສະບາຍ. ນີ້ກໍຖືວ່າເປັນຂີດໝາຍອັນສຳຄັນໃນການຮັບປະກັນເຖິງການຂົນສົ່ງຂອງທາງລົດໄຟລາວຈີນ ກ້າວເຂົ້າສູ່ລະດັບໃໝ່. ໂດຍທາງບໍລິສັດລົດໄຟລາວຈີນຈຳກັດ ເພິ່ນເປີດເຜີຍວ່າ ພາຍຫຼັງຂະບວນລ້ານຊ້າງຂະບວນທີ 5 ເລີ່ມນຳໃຊ້ແລ້ວ ແມ່ນຈະຜ່ອນຄາຍຄວາມກົດດັນໃນດ້ານການຂົນສົ່ງຜູ້ໂດຍສານ ໄລຍະທີ່ວ່າມີນັກທ່ອງທ່ຽວເດີນທາງທ່ອງທ່ຽວຫຼາຍ ແລະ ກໍມື້ບຸນວັນພັກຕື່ມອີກ. ຍົກສູງປະສິດທິພາບການໝູນເດີນ ແລະ ກະລະດັບການບໍລິການຂອງລົດໄຟ. ເພິ່ນຄາດວ່າຈະຂະຫຍາຍໄລຍະຂາຍປີ້ລົດໄຟລ່ວງໜ້າໄດ້ສະດວກສະບາຍຂຶ້ນກວ່າເກົ່າ ເພື່ອນຳຄວາມສະດວກສະບາຍໃຫ້ແກ່ຜູ້ໂດຍສານໃນການກະກຽມອອກເດີນທາງລ່ວງໜ້າ. ໂດຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ກ່າວວ່າ ຂະບວນລ້ານຊ້າງຂະບວນທີ 5 ແມ່ນໄດ້ເດີນທາງມາຮອດປະເທດລາວເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນຈະມີຜົນດີຕໍ່ການຍົກສູງປະສິດທິພາບທາງດ້ານການຂົນສົ່ງຂອງທາງລົດໄຟນັ້ນຕື່ມອີກ. ຈະມີການອຳນວຍຄວາມສະດວກໃຫ້ແກ່ການອອກເດີນທາງຂອງປະຊາຊົນລາວ, ຈະມີການຊຸກຍູ້ຂະບວນການຫັນເປັນແບບທັນສະໄໝທາງດ້ານການຄົມມະນາຄົມຂອງລາວ ແລະ ກະເພີ່ມບົດບາດທີ່ເປັນສູນກາງຂອງປະເທດລາວ ໃນການທີ່ເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ກະການຂົນສົ່ງຂ້າມຊາດອີກດ້ວຍ. ຄວາມສຳເລັດໃນການເປີດປີທ່ອງທ່ຽວລາວປີ 2024 ທີ່ຜ່ານມາ ກໍເຫັນໄດ້ເຖິງການທີ່ຜູ້ໂດຍສານເຂົ້າມາໃຊ້ເສັ້ນທາງລົດໄຟຄວາມໄວສູງລາວຈີນນີ້ເປັນຈຳນວນຫຼວງຫຼາຍ. ໜຶ່ງໃນນີ້ກໍຖືວ່າລົດໄຟລາວຈີນກໍຕອບໂຈດໃຫ້ນັກທ່ອງທ່ຽວເດີນທາງເຂົ້າມາທ່ອງທ່ຽວລາວໄດ້, ໝາຍຄວາມວ່າມີການຕັດສິນໃຈໄວຂຶ້ນທີ່ຈະເດີນທາງເຂົ້າມາທ່ອງທ່ຽວປະເທດລາວ, ໂດຍສະເພາະແມ່ນມຸ່ງເນັ້ນຂຶ້ນໄປທາງແຂວງພາກເໜືອຂອງລາວ. ເປົ້າໝາຍນັ້ນກໍຄືວັງວຽງ, ຫຼວງພະບາງ ແລະ ກໍແຂວງອື່ນໆອີກ. ມາຮອດປັດຈຸບັນນີ້ ກໍຖືວ່າການເດີນທາງກໍຍິ່ງມີຄວາມໝັ້ນໃຈຫຼາຍຂຶ້ນ, ບໍ່ວ່າຈະເດີນທາງແຕ່ສະເພາະພາຍໃນປະເທດລາວເທົ່ານັ້ນ ໃນການທີ່ໃຊ້ລົດໄຟລາວຈີນ, ຍັງຄົງສາມາດ ນັກທ່ອງທ່ຽວສາມາດເດີນທາງໄປຮອດປະເທດຈີນໄດ້ຢ່າງສະດວກສະບາຍ ແລະ ດຽວນີ້ເພິ່ນກໍເນັ້ນທີ່ຈະເຮັດໃຫ້ເປັນປະຕູດຽວໃນການຂຶ້ນລົງລົດໄຟຜ່ານດ່ານ ຫຼືວ່າຜ່ານແດນລະຫວ່າງປະເທດນັ້ນເອງເຈົ້າທ່ານຜູ້ຊົມ. ຜ່ານມານີ້ ສຳລັບການຈັດຕັ້ງປະຕິບັດປີທ່ອງທ່ຽວ 2024 ຖືວ່າເພິ່ນໄດ້ໃຫ້ຕົວເລກກ່ຽວກັບນັກທ່ອງທ່ຽວທັງພາຍໃນ ແລະ ກະຕ່າງປະເທດທີ່ວ່າໄດ້ເຂົ້າມາທ່ອງທ່ຽວໃນປະເທດລາວນີ້ ທັງໝົດນີ້ມີເຖິງ 8,025,315 ເທື່ອຄົນ, ຖືວ່າສາມາດກະຈາຍລາຍຮັບໃຫ້ການທ່ອງທ່ຽວໄດ້ເຖິງ 17 ຈຸດຕື້ກວ່າໂດລາສະຫະລັດ. ປາໂທ້ ທ່ານຜູ້ຊົມ ບໍ່ແມ່ນໜ້ອຍ 17 ຈຸດຕື້ກວ່າໂດລາສະຫະລັດ. 1 ຕື້ເທົ່າກັບເທົ່າໃດ? 2,000 ປາຍກວ່າ 1 ຕື້ໂດລາ 1,000 ໂດລາເທົ່າກັບ 2,000 ກວ່າລ້ານເຈົ້າທ່ານຜູ້ຊົມ. ສະຫັກ 1 ຕື້ຈຸດ 7 ມັນອອກເທົ່າໃດ? ແອດມິນໄລ່ບໍ່ເປັນເຈົ້າທ່ານຜູ້ຊົມ ວ່າມັນອອກເທົ່າໃດເນາະ. ມະຫາສານເອົາແທ້ວ່າເນາະ 17 ຈຸດຕື້ກວ່າໂດລາສະຫະລັດ. ເຊິ່ງລາຍຮັບດັ່ງກ່າວແມ່ນວ່າ ເປັນລາຍຮັບທີ່ກະຈາຍທັງພາກລັດ ແລະ ກະພາກຜູ້ປະກອບການທີ່ຕິດພັນກັບການທ່ອງທ່ຽວ. ນີ້ຖືວ່າເປັນການລາຍງານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ເພິ່ນເອງ ຖືວ່າໄດ້ລາຍງານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນມື້ວັນທີ 13 ມິຖຸນາ 2015 ທີ່ຜ່ານມາ. ນອກຈາກນັ້ນ ເພິ່ນຍັງເປີດເຜີຍຕົວເລກສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ວ່າໄດ້ທ່ອງທ່ຽວພາຍໃນປະເທດລາວນີ້ ເພິ່ນວ່າສະເພາະນັກທ່ອງທ່ຽວທີ່ເດີນທາງເຂົ້າມາທ່ຽວ ສປປ ລາວ ແມ່ນວ່າໄດ້ລື່ນຄາດໝາຍ ຖ້າຫາກວ່າທຽບໃສ່ໃນປີ 2023. ໃນນັ້ນນີ້ ນັກທ່ອງທ່ຽວພາຍໃນປະເທດ ກໍຄືພາຍໃນປະເທດລາວນີ້ ມີເຖິງ 3,904,483 ເທື່ອຄົນ ຖືວ່າເພີ່ມຂຶ້ນເປັນ 102 ເປີເຊັນ ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ສ່ວນວ່ານັກທ່ອງທ່ຽວສາກົນ ກໍຄືນັກທ່ອງທ່ຽວຕ່າງປະເທດ ມີສູງເຖິງ 4,120,832 ເທື່ອຄົນ ເພີ່ມຂຶ້ນຈາກເກົ່າແມ່ນ 21 ເປີເຊັນ ສາມາດກະຈາຍລາຍຮັບໄດ້ເຖິງ 1.1 ຕື້ກວ່າໂດລາສະຫະລັດ. ເຊິ່ງລາຍຮັບດັ່ງກ່າວແມ່ນເປັນລາຍຮັບທີ່ກະຈາຍໄປຍັງທັງພາກລັດ ແລະ ກະຜູ້ປະກອບການທຸກຂະໜາດທີ່ຕິດພັນກັບການທ່ອງທ່ຽວ. ສະເພາະແຕ່ເດືອນມັງກອນເຖິງເດືອນມີນາ 2025 ສາມາດຕ້ອນຮັບນັກທ່ອງທ່ຽວຕ່າງປະເທດໄດ້ 1,262,035 ເທື່ອຄົນ ຖືວ່າເພີ່ມຂຶ້ນ 11 ເປີເຊັນ ຖ້າຫາກວ່າທຽບໃສ່ໃນໄລຍະດຽວກັນຂອງປີ 2024. ຄາດຄະເນວ່າລາຍຮັບທີ່ກະຈາຍໃນສັງຄົມແມ່ນສູງເຖິງ 426 ລ້ານກວ່າໂດລາສະຫະລັດ. ສຳລັບນັກທ່ອງທ່ຽວພາຍໃນມີ 1,467,886 ເທື່ອຄົນ ຖືວ່າເພີ່ມຂຶ້ນ 98.6 ເປີເຊັນ ຖ້າຫາກວ່າທຽບໃສ່ໃນໄລຍະດຽວກັນຂອງປີ 2024 ໂດຍລາຍຮັບທີ່ຈະກະຈາຍໃນສັງຄົມມັນມີເຖິງ 237 ລ້ານໂດລາສະຫະລັດ. ສຳລັບນັກທ່ອງທ່ຽວ 10 ອັນດັບຕົ້ນຕໍທີ່ມາທ່ອງທ່ຽວໃນ ສປປ ລາວ ມີຄື ນັກທ່ອງທ່ຽວເຂົ້າມາທ່ຽວລາວຫຼາຍທີ່ສຸດອັນດັບໜຶ່ງ ແມ່ນນັກທ່ອງທ່ຽວຈາກປະເທດໄທ. ອັນດັບສອງຮອງລົງມາແມ່ນນັກທ່ອງທ່ຽວມາຈາກ ສປ ຈີນ ເລື່ອນຈາກອັນດັບສາມໃນຫຼາຍປີທີ່ຜ່ານມາ. ຄວາມໝາຍຈີນແຕ່ກີ້ເປັນອັນດັບສາມທີ່ເປັນນັກທ່ອງທ່ຽວເຂົ້າມາທ່ອງທ່ຽວປະເທດລາວ, ດຽວນີ້ຂຶ້ນມາອີກຢູ່ໃນໜຶ່ງອັນດັບ ກໍຄືຕິດຢູ່ໃນອັນດັບສອງ. ບໍ່ແນ່ຕໍ່ໄປນີ້ອາດຈະເປັນອັນດັບໜຶ່ງກໍໄດ້ ເພາະວ່າພົນລະເມືອງຈີນຫຼາຍ ແລະກະບວກກັບສິ່ງທີ່ອຳນວຍຄວາມສະດວກໃນການເດີນທາງໄປມາ ບໍ່ວ່າຈະເປັນທາງລົດໄຟ ບໍ່ວ່າຈະເປັນທາງອາກາດຈັ່ງຊີ້ ກໍຖືວ່າສະດວກສະບາຍ. ທັງລົດທັງລາງກໍສະດວກສະບາຍ ເພາະວ່າຂ້າມມາຫາກັນໄດ້ງ່າຍໆຫັ້ນນະເຈົ້າເນາະ. ໃນນັ້ນ ຫຼາຍປີຜ່ານມານີ້ຂຶ້ນມາເປັນອັນດັບສອງເນາະ ສຳລັບ ສປ ຈີນ, ສ່ວນຫວຽດນາມ ແລະກະ ສ ເກົາຫຼີ, ອາເມລິກາ, ຝຣັ່ງ, ຣັດເຊຍ, ອັງກິດ, ເຢຍລະມັນ ແລະ ຍີ່ປຸ່ນ ແມ່ນຕາມລຳດັບຕາມນັ້ນເລີຍເຈົ້າ. ນີ້ຖືວ່າເປັນຄວາມສຳເລັດ. ໂດຍສ່ວນໃຫຍ່ແມ່ນວ່າການທີ່ນັກທ່ອງທ່ຽວມຸ່ງໝັ້ນເຂົ້າມາເດີນທາງໃນທ່ອງທ່ຽວ ສປປ ລາວນີ້, ນອກຈາກທີ່ວ່າກະຈາຍໄປໃນແຂວງຕ່າງໆໃນປະເທດລາວແລ້ວ, ບໍ່ວ່າຈະເປັນພາກເໜືອ, ພາກກາງ ຫຼືວ່າພາກໃຕ້ ອີ່ຫຍັງຕ່າງໆແລ້ວນີ້ນະ, ສຳລັບພາກເໜືອນີ້ແມ່ນພິເສດສຸດ, ເພາະວ່າຕາມຕົວເລກທີ່ເພິ່ນໄດ້ລະບຸມາ ດັ່ງທີ່ເຮົາກ່າວມາຂ້າງເທິງນັ້ນ ແບບວ່າຕົວເລກນັກທ່ອງທ່ຽວທີ່ເດີນທາງເຂົ້າມາທ່ອງທ່ຽວໃນປະເທດລາວ ສ່ວນໃຫຍ່ແມ່ນມຸ່ງເນັ້ນໄປທີ່ທາງແຂວງຫຼວງພະບາງ ແລະກະທາງເມືອງວັງວຽງຕາມລຳດັບໄປເຈົ້າ. ແລະນອກຈາກນັ້ນກໍຍັງມີອີກກຸ່ມໜຶ່ງຂອງນັກທ່ອງທ່ຽວທີ່ເດີນທາງໂດຍນຳໃຊ້ເສັ້ນທາງລົດໄຟສາຍນີ້, ລົດໄຟລາວຈີນນີ້ ຂຶ້ນຈາກນະຄອນຫຼວງວຽງຈັນ ຜ່ານຂຶ້ນທາງພາກເໜືອ ບໍ່ເຕັນເຂົ້າສູ່ບໍ່ຫານຂອງ ສປ ຈີນ ໄປທີ່ ສປ ຈີນ. ອັນນີ້ຖືວ່າເພິ່ນໄດ້ເພີ່ມຂະບວນຂຶ້ນມານີ້ ໝາຍຄວາມວ່າເພື່ອເປັນການຕອບໂຈດ ແລະກໍເພື່ອເນັ້ນໃຫ້ລູກຄ້າຂອງເພິ່ນໄດ້ອຳນວຍຄວາມສະດວກ, ມີຄວາມສະດວກສະບາຍໃນການເດີນທາງ, ປະຢັດເວລາ, ຊື່ຕົງຕໍ່ເວລາ ແລະກະສິ່ງທີ່ສຳຄັນທີ່ສຸດນັ້ນກໍຄືເຊບຕີເນາະ, ກ່ຽວກັບຄວາມປອດໄພ. ຂໍສະແດງຄວາມຍິນດີ ແລະກະດີໃຈນຳບໍລິສັດທາງລົດໄຟລາວຈີນ. ສະນັ້ນນີ້ຖືເປັນໂອກາດດີ. ຫວັງຢ່າງຍິ່ງວ່າອະນາຄົດນີ້ ສຳລັບບໍລິສັດນີ້ຄົງຈະເຫັນໄດ້ສັກກະຍະພາບໃນການເຮັດເສັ້ນທາງລົດໄຟຄວາມໄວສູງລົງໄປທາງເຂດພາກໃຕ້ຂອງປະເທດລາວນີ້ເດີເຈົ້າ. ພິຈາລະນາໄດ້ເດີ. ນີ້ຈະເປັນອີກຮູບແບບໜຶ່ງໃນການທ່ອງທ່ຽວ ຄວບຄຸມໄປໃນທົ່ວທຸກພື້ນທີ່ໃນຂອບເຂດທົ່ວປະເທດລາວ.